ນະຄອນຫຼວງວຽງຈັນ ສະເໜີນະຄອນເກີນເທີໃຫ້ມີການສືບຕໍ່ແລກປ່ຽນບົດຮຽນໃນຫຼາຍດ້ານ, ໂດຍສະເພາະແມ່ນດ້ານກະສິກຳ, ການລ້ຽງປາໜັງ ແລະ ການປູກພືດ. ໃນວັນທີ 12 ມິຖຸນາ 2025 ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ເຈີນ ກວກວູ ຮອງປະທານສະພາປະຊາຊົນນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງວັນທີ 11 ຫາ 12 ມິຖຸນາ 2025 ນີ້. ໂອກາດນີ້ ທ່ານ ອະນຸພາບ ຕຸນາລົມ ໄດ້ແຈ້ງໃຫ້ຮູ້ສະພາບໂດຍຫຍໍ້ຂອງນະຄອນຫຼວງວຽງຈັນ, ໃນນັ້ນກຳລັງສຸມໃສ່ກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນໃນທົ່ວນະຄອນຫຼວງວຽງຈັນ ໃກ້ຈະສຳເລັດ, ເຊິ່ງຄາດຄະເນຈະເປີດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນເດືອນກັນຍາ 2025 ນີ້. ນອກຈາກນີ້ກໍກຳລັງຄົ້ນຄວ້າກ່ຽວກັບການສ້າງຕັ້ງຕາແສງຕາມແຜນໃນເດືອນມິຖຸນານີ້, ຈະປະກາດສ້າງຕັ້ງຕາແສງຢູ່ເມືອງໄຊທານີກ່ອນ ແລ້ວຈຶ່ງປະກາດເມືອງອື່ນໆທົ່ວນະຄອນຫຼວງວຽງຈັນ. ສະເພາະການຮ່ວມມືຂອງນະຄອນຫຼວງວຽງຈັນ ແລະ ນະຄອນເກີນເທີໃນໄລຍະຜ່ານມາ ມີຫຼາຍຂົງເຂດທີ່ພົ້ນເດັ່ນເຊັ່ນ ຂົງເຂດການເມືອງໄດ້ແລກປ່ຽນການຮ່ວມມືຢ້ຽມຢາມເຊິ່ງກັນແລະກັນ ເລີ່ມຕົ້ນມາແຕ່ປີ 2017, ຂົງເຂດກະສິກຳໃນປີ 2019 ນະຄອນເກີນເທີໄດ້ຈັດສົ່ງຊ່ຽວຊານວິຊາການໃນການລ້ຽງປາໜັງ ມາສິດສອນໃຫ້ບົດຮຽນເປັນເວລາ 1 ປີ. ຜ່ານການຮຽນຕົວຈິງໄດ້ 6 ເດືອນ ກໍເກີດມີການແຜ່ລະບາດຂອງພະຍາດໂຄວິດ-19 ເຮັດໃຫ້ການສິດສອນຕ້ອງໄດ້ຍຸຕິລົງ ແລະ ໄດ້ສົ່ງຊ່ຽວຊານຫວຽດນາມກັບຄືນນະຄອນເກີນເທີ. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ນະຄອນຫຼວງວຽງຈັນ ສະເໜີໃຫ້ມີການເພີ່ມທະວີການໄປມາຫາສູ່ກັນລະຫວ່າງຄະນະຜູ້ແທນຂັ້ນສູງຂອງສອງນະຄອນ, ການແລກປ່ຽນຄະນະວິຊາການຂອງບັນດາພະແນກການຕ່າງໆ, ສະເໜີໃຫ້ມີການສືບຕໍ່ແລກປ່ຽນບົດຮຽນດ້ານກະສິກຳ ເປັນຕົ້ນ ການລ້ຽງປາໜັງ ແລະ ການປູກພືດ, ແລກປ່ຽນບົດຮຽນດ້ານການທ່ອງທ່ຽວ, ການຮ່ວມມືດ້ານການສຶກສາ ແລະ ວຽກງານດ້ານການຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ, ໂດຍມອບໃຫ້ກອງບັນຊາການຂອງສອງນະຄອນ ໄດ້ຮ່ວມມືແລກປ່ຽນບົດຮຽນດ້ານການຕ້ານການກໍ່ການຮ້າຍ, ການປາບປາມຢາເສບຕິດ, ເຊິ່ງບັນຫາຢາເສບຕິດເປັນໜຶ່ງໃນສອງວາລະແຫ່ງຊາດ ທີ່ລັດຖະບານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳເປັນຕ້ອງໄດ້ຮີບຮ້ອນສະກັດກັ້ນ ແກ້ໄຂບັນຫາດັ່ງກ່າວ. ທ່ານ ເຈີນ ກວກວູ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງກ່າວຍິນດີໃຫ້ການຮ່ວມມືຕໍ່ຄຳສະເໜີຂອງນະຄອນຫຼວງວຽງຈັນ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນການຮ່ວມມືຂອງສອງນະຄອນທີ່ມີມາແລ້ວ ໃຫ້ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆ.